ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ ມາຕາມຄຳຂໍເນາະ. ອັນນີ້ແມ່ນ ມື້ນີ້ຊິມາແຊສູດບັນແຊວເດີພີ່ນ້ອງເດີ. ບັນແຊວສູດນີ້ໃຊ້ແປ້ງຖົງດຽວເດີພີ່ນ້ອງເດີ. ແປ້ງນີ້ແມ່ນແປ້ງຖົງທີ່ວ່າແມ່ຄົວຊິໂຊຂຶ້ນໃຫ້ຈັກໜ່ອຍນີ້ເນາະ ແປ້ງໂຕນີ້ເດີພີ່ນ້ອງເດີ. ແລະ ອິນກຣີດຽນໃສ່ແນວໃດ ແລະ ຊິຂຶ້ນໜ້າຈໍໃຫ້ເລີຍເດີພີ່ນ້ອງເດີ. ແປ້ງຖົງໜຶ່ງນີ້ແມ່ນມີ 340 ກຣາມເນາະ. ໃສ່ນ້ຳທຳມະດາໄປ 830 ml ເນາະ ມິລລີລິດເນາະ 830 ມິລລີລິດ. ແລ້ວກໍໃສ່ຜົງຂີ້ໝິ້ນ ໃສ່ກະທິ 100 ml ເດີ ບໍ່ໃສ່ຫຼາຍ. ນ້ຳມັນພືດໜຶ່ງບ່ວງແກງ, ແປ້ງນົວໜຶ່ງບ່ວງກາເຟ, ໄຂ່ໜຶ່ງໜ່ວຍເນາະພີ່ນ້ອງເນາະ. ແລ້ວກໍຜົງຂີ້ໝິ້ນປະມານບ່ວງກາເຟໜຶ່ງກໍໄດ້ເດີພີ່ນ້ອງເດີ. ເອົາໄປຕື່ມໃສ່ ຕີໃຫ້ມັນເຂົ້າກັນດີໆ ບໍ່ໄດ້ອັນປະແປ້ງ ພັກແປ້ງເນາະ. ເຮັດໄດ້ເລີຍເດີພີ່ນ້ອງເດີ ສູດນີ້. ແຕ່ເວລາຊິເຮັດໃຫ້ມັນກອບເຮັດແນວໃດ ພີ່ນ້ອງຕ້ອງໃຈເຢັນໆ ໄຟນີ້ ໄຟກາງຄ່ອນຂ້າງອ່ອນເນາະ. ປະໄວ້ຫັ້ນແຫຼະພີ່ນ້ອງ ເອົານ້ຳມັນຢອດອ້ອມທາງຂ້າງມັນ ແລ້ວກໍຄ່ອຍປ່ອຍເພິ່ນນັ້ນກອບເອງ ແລ້ວກໍປີ້ນໄປປີ້ນມາພີ່ນ້ອງ.